ບ້ານຂ້ອຍເອີ້ນປາຈົກ. ສາວກິກຊິພາໄປເບິ່ງປາເດີທຸກຄົນ ວ່າຢູ່ຊະນະຄາມບ້ານສາວກິກນີ້ນະເນາະ ເຂົາເຈົ້າໄຫຼມອງ ເຂົາເຈົ້າໄດ້ຫຼາຍສ່ຳໃດເນາະ ຊິພາໄປເບິ່ງ. ກະບໍ່ແມ່ນບ້ານອື່ນບ້ານໄກເດ້ທຸກຄົນ ເປັນບ້ານພີ່ນ້ອງນັ້ນເອງເນາະ. ຈະຂີ່ລົດຖີບໄຟຟ້າຄູ່ໃຈໄປ ໃກ້ໆນີ້ແຫຼະ. ວານ ບອກເພິ່ນແຕ່ມື້ວານນີ້ລະວ່າ ມື້ອື່ນນີ້ໃຫ້ໄດ້ປາຫຼາຍໆເດີ ມັນໝານເດີ ຊີ້ນະ ຊິໄປເບິ່ງປາເນາະ. ແຕ່ສຳລັບຖ້າວ່າຄືເຮົານີ້ ເຮົາກິນນີ້ ເຮົາຊື້ໂຕໜຶ່ງເນາະ ຊື້ໂຕໜຶ່ງ ແລ້ວກະກຸ້ມປີພຸ້ນເດ້. ຊ່ວງນີ້ປາກະເອົາລາຄາຖືກເນາະ ເພາະມັນຄົນໄດ້ຫຼາຍເດ້ ແລ້ວກະຄົນໄດ້ຫຼາຍເນາະ ແລ້ວຖືກລະຊື້ກິນຫັ້ນນະ ຊື້ໄວ້ກິນວ່າຊະ ເອົາເຂົ້າຕູ້ເຢັນໄວ້ກິນ. ແລ້ວບັດນີ້ ດຽວໃຫ້ເບິ່ງຫົນທາງດີກວ່າເນາະ. ອັນນີ້ເຫັນບໍ່? ຊິເຫັນເປັນວັດເດ້ບັດນີ້ນະ. ເປັນຫຍັງມາ? ອັນນີ້ແມ່ນວັດບ້ານສາວກິກເອງເດ້. ຢູ່ບ້ານນີ້ກໍຈະມີຫຼາຍວັດເລີຍເດ້. ໃກ້ຈະຮອດແລ້ວທຸກຄົນ ໃກ້ຈະຮອດແລ້ວ ໃກ້ຈະຮອດແລ້ວ. ໂອ້ ໂອ້ ຝົນມາ ປາ ນີ້ເດ້ປາ. ເບິ່ງ ເອົາລົດມາຈອດໄວ້ໃນພີ້ກ່ອນ ດຽວລູກຄ້າມາຊື້ປາແລ້ວມັນຊິກີດເພິ່ນ. ມາຊ່ວຍເດ້ ມາຊ່ວຍ ວ່າຊິມາແຕ່ເຊົ້າແລ້ວວ່າ ໂອ້ ຂາຍໄປໄດ້ແລ້ວຊັ້ນທຸກຄົນ ຂາຍໄປໄດ້ແລ້ວວ່າຊັ້ນ ໃນຂະນະຂາຍໄປແລ້ວນີ້ເນາະ. ໂອ້ ໂອ້ ປາ ມາຊື້ຫຍັງ? ດາລາເອີຍ ເພິ່ນວ່າເຮົາເປັນດາລາ ທີ່ຈິງບໍ່ແມ່ນດາລາເນາະ ພຸ້ນນະ ບ້າ ທຸກຄົນ. ອັນນີ້ນະ ເອີ້ນປາຈົກເດີ ນີ້ນະ ບ້ານຂ້ອຍເອີ້ນປາຈົກ. ແມ່ນແລ້ວ ບ້າ ປາຈົກ ຕົວ ບ້ານເຮົາກໍເອີ້ນແຕ່ປາຈົກນີ້ເນາະ. ເອີ ເອີ້ນປາຈົກ ບ້ານອື່ນໜ້າຊິເອີ້ນບໍ່ຄືກັນເນາະ ຂ້ອຍວ່າເນາະ. ບ້າ ສົດໆ ນີ້ນະ ປາຫຍັງນີ້ນະ ສົດໆເລີຍ. ບັກເຢ້ໄດ້ 18 ໂລ. ບ້າ ໂທ້ໆ ບັກເຢ້ໄດ້ 18 ໂລ. ເອີ ໄດ້ 18 ໂລ ນ້ອຍເອົາ ບັກເຢ້ ບັກເຢ້ຊັ້ນ ໂອເຢ້ເນາະ. ບ້າ ຄືໝານແທ້ ເພິ່ນຊິເມືອບໍ່ໄດ້ຫັ້ນນະ. ຄົນໝານກໍຈັ່ງໝານໄດ້ ເບິ່ງເດີ 18 ໂລ ຕ້ອງມີໂຕລະ 5 ໂລຊີ້ນະເນາະ. ເອີ 5 ໂລ 6 ໂລ 4 ໂລເຄິ່ງ 3 ໂລເຄິ່ງ ຈັ່ງຊີ້ ບ້າ ບາງຄົນຍັງຫາຍໃຈອະງາບອະງາບຢູ່ຫັ້ນນະ. ເບິ່ງເດີ ຍັງຫາຍໃຈອະງາບອະງາບຢູ່. ຂາຍໄປໄດ້ແລ້ວ ມາບໍ່ທັນ ປາໃຫຍ່ປາຫຼາຍສ່ຳນີ້ນະທຸກຄົນ. ບໍ່ເປັນຫຍັງ ໄດ້ທຸກມື້ ມື້ໜ້າ ມື້ອື່ນມາໃໝ່ນຳ ມື້ອື່ນມາໃໝ່. ຕາຍ ສະອອນແທ້ໆວະ. ຮະ ບໍ່ ພາເພິ່ນມາເບິ່ງປາ ພາ FC ມາເບິ່ງປາເດ້. ບໍ່ ແມ່ເອົາໄປສົ່ງໃຫ້ຈັກບຶດເດ້ແມ່. ບໍ່ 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 ເອົາ ຂາຍປາ ຂາຍປາ ແມ່ຄ້າຂາຍປາເດ້ທຸກຄົນ ໄດ້ທຸກມື້ ຢາກໄດ້ປາຫຍັງກໍມາສັ່ງເນາະ ໃຫ້ເພິ່ນໄປໄລ່ໃຫ້. ຈັກໂລນີ້ນະ? 5 ໂລປາຍ 5 ໂລເຄິ່ງ. ເອີ ແລ້ວເພິ່ນຈະໃສ່ຖົງຈັກໂລເດ້ ເພິ່ນສັ່ງຫຍັງຕົວນີ້? ບ້າ ສະອອນທຸກຄົນ ຂາຍປາແຕ່ລະມື້ນະ 5 ໂລເລີຍຕົວນີ້ນະ. ມື້ວານນີ້ກູກໍເຮັດ ເອົາເພິ່ນບໍ່ເຮັດ ອັນນັ້ນສາຍ 7 ໂມງນັ້ນໃດ. ເອີ ແມ່ໄປເຊົ້າບຶດດຽວ ໃຫ້ແມ່ໄປສົ່ງໃຫ້ ສົ່ງປາ ສົ່ງສາລະຄາມບຸ. ເອີ ລູກຄ້າກໍກິນໄດ້ຕິກໆເນາະ ບໍ່ເບື່ອເນາະ ລູກຄ້າກໍໄດ້. ອັນນັ້ນເດ້ ພວກປ່ວຍແລ້ວເຂົາກໍກິນ. ເຈົ້າກໍມັກບໍ? ເອີ ໂອ້ຍ ເຈົ້າກໍມັກ ມາຊື້ເກືອພຸ້ນນະ. ໂອ້ຍ ຕູ້ນີ້ຊື້ເສື້ອ ໄດ້ແລ້ວ. ສະອອນ ແມ່ຕູ້ຫ້າມວ່າຂ້ອຍໄປຫຍັງຊັ້ນ ຂ້ອຍກໍໄປສວນຊຸມື້ນີ້ນະ ໄປສວນ ແລ້ວກໍມາ ຖ້າເກືອເປັດເກືອໄກ່ຫຍັງແລ້ວ ກິນເຂົ້າກິນນ້ຳໄປສວນ ບາງມື້ກໍໄປແບບ ໄປແຕ່ 4 ໂມງເລີຍ ແລ້ວແຕ່ມື້ຊີ້ນະ. ແຫຼະ ຄືກູບໍ່ເຫັນມຶງດົນແລ້ວ. ເອົາເບິ່ງແໝ ເບິ່ງອັນນີ້ຂ້ອຍແໝ ເບິ່ງຢູ່ຊ່ອງ ມີນີ້ໂທລະສັບບໍ່? ບໍ່. ຂ້ອຍເຮັດວຽກແຕ່ລະມື້ນະ ຂ້ອຍເຮັດຊັ້ນແຫຼະ ຊີ້ນະ. ຢູ່ນາຫັ້ນນະ. ເອີ ບາງມື້ກະ ຄັນໄດ້ເກັບໃບຂີ້ຫູດກໍຊິໄດ້ໄປແຕ່ເຊົ້າໆແດ່ຊີ້ນະ. ຈຸດ ມີຕົ້ນຂີ້ຫູດຫຼາຍ. ຊີ້ນະ. ໂລບໍ່ໄດ້ແມ່ນໃບຂີ້ຫູດ. ບໍ່ແພງດອກ ແຕ່ວ່າກໍໄດ້ເກັບຕະຫຼອດຊີ້ນະ ບາງອາທິດຊີ້ນະ. ກະປູກຫຼາຍກໍໄດ້ຫຼາຍ. ສະອອນປາກໍຈັ່ງວ່ານະ ປີນີ້ປາຫຼາຍ ສະເລ່ຍແຕ່ລະປີຫຼາຍຫຼືໜ້ອຍແດ່? ໜ້ອຍບໍ່? ໂອ້ ປີກາຍນີ້ແຮງໄດ້ຫຼາຍ. ບໍ່ ຄັນຖ້າຢາກໄດ້ປາແຂ້ກໍມາສັ່ງປາແຂ້ເນາະ. ເອີ. ສັ່ງເອົາເນາະ ຕາມສັ່ງ ຕາມສັ່ງ. ໂອ້ຍ ສະອອນທຸກຄົນ. ແປ້ງລາວມື້ເຊົ້ານີ້ໄດ້ຈັກໂຕນີ້ ລວມນີ້ນະ ລວມຂາຍໄປແລ້ວນະ? ບ້າ ໄດ້ແປດໂຕເນາະ ແປດໂຕ. ແປ້ງ ປາໂອເຢໝົດບໍ່ແດ່? ແລ້ວຂອງເຈົ້າເດ້ເນາະ? ບ້າ ເຈົ້າອັນ ໂອເຢຍັງເອົາມາແທ້. ສະອອນແທ້ວ່າທຸກຄົນ ມາຊື້ເດີ ວ່າຊິຍັງເຫຼືອຕອນນີ້ນະ ຄັນຢາກໃຫ້ສົ່ງຮອດ 8 ໂມງນີ້ລະມາຊື້ ຍັງເຫຼືອສອງ ສີ່ ຫ້າໂຕນີ້ເນາະ ແຕ່ວ່າໂມງນີ້ຄົນບໍ່ຄ່ອຍສັ່ງເນາະ. ນີ້ ໂຕນີ້ຫາຍໃຈອະງາບອະງາບຢູ່. ຫາຍໃຈອະງາບອະງາບຢູ່.